ໃຜທີ່ໂຄ້ງຫົວສິ້ນບໍ່ເປັນເນາະທຸກຄົນ ບໍ່ເຂົ້າກັບໄຊ ບໍ່ແມ່ນຫຍັງຕ່າງໆເນາະ ຫຼືວ່າມືໃໝ່ມາເບິ່ງຄລິບນີ້ ເພາະວ່າຄລິບນີ້ຈະມີໂຄ້ງຢູ່ສາມໄຊ ການໂຄ້ງຫົວສິ້ນຈະບໍ່ຄືກັນເດີທຸກຄົນເດີ ຈະມີແອວ 26 27 ແອວ 33 ເນາະ ແລ້ວກະແອວ 36 ເດີ. ອັນນີ້ແມ່ໜູໄລຟ໌ສົດໄປແລ້ວເນາະ ໃນອັນຢູທູບ ທຸກຄົນຝາກຕິດຕາມຢູທູບໄດ້ ແມ່ໜູຮັກສອນຫຍິບສິ້ນເປັນພາສາໄທເນາະ ຕິດຕາມໄດ້ ໄລຟ໌ສົດໄປແລ້ວ ເລື່ອງຂອງການຂີດເກັດ ເລື່ອງຂອງການສິ້ນຄົນຕຸ້ຍເນາະ ເຮັດແບບໃດ ແອວກິ້ວໆເນາະ ທ້າຍໂຕນໆ ການຂີດເກັດແບບໃດ ໄປຕິດຕາມທາງນັ້ນໄດ້ເດີທຸກຄົນ ເພາະວ່າເປັນເຄັດລັບເນາະ. ຜູ້ນີ້ກະແອວໃຫຍ່ເນາະ ທ້າຍນ້ອຍກະແມ່ນເນາະທຸກຄົນ ເພາະວ່າມັນບໍ່ສົມສ່ວນກັນປານໃດແຫຼະເນາະ. ເຮັດແບບໃດ ຫົວເກັດເປັນແບບໃດ ໄປເບິ່ງໄດ້ເນາະ ທາງຢູທູບເດີ ບໍ່ໄດ້ອັດຄລິບເນາະ. ນີ້ ມື້ນີ້ກະມາ ອັນນີ້ແມ່ໜູຈັດໄວ້ແລ້ວເນາະ ນຸ່ງຊ້າຍໄປຂວາເບິດສາມຜືນເລີຍທຸກຄົນ. ກ່ອນອື່ນເຮົາມາຈັບເຊັບຂ້າງຂວາເນາະ ແລ້ວມາຈັບເຊັບຂ້າງຊ້າຍ ປາຍມາແບບຊີ້ເນາະ ປາຍມາແບບຊີ້ທຸກຜືນ. ນີ້ໃສ່ເລີຍ ນີ້ ຈັບເຊັບຂ້າງຂວາ ຈັບເຊັບໃຫຍ່ຂ້າງຂວາແບບຊີ້ທຸກຄົນ. ນີ້ລູກຄ້ານຸ່ງໄປຊ້າຍ ໃຫ້ຈັບເຊັບໃຫຍ່ຂ້າງຂວາ ແລ້ວປາຍມາແບບຊີ້. ອັນນີ້ເປັນສິ້ນທີ່ແປງເດີ ຖ້າຜູ້ໃດທີ່ຫຍິບສິ້ນແປງຢູ່ເນາະ ວິທີແປງສິ້ນແປງ ແປງສິ້ນເກົ່າຊະໄປ. ນີ້ແມ່ນເຮັດແບບຊີ້ທຸກຄົນ ດຶງຕີນມັນລົງມາໃຫ້ພຽງກັນພີ້ເດີ ນີ້ເດີ ຕີນມັນເດີ ດຶງລົງມາເນາະ. ນີ້ ເພາະວ່າປົກກະຕິບາງເທື່ອເຮົາກະສິ້ນແຕ່ກັບສິ້ນໃໝ່ ບັດບາຍສິ້ນເກົ່າກະບໍ່ຮູ້ເນາະວ່າເຮັດແບບໃດ. ນີ້ ຝາກຕິດຕາມໄດ້ເນາະ ຢາກຮູ້ເຄັດລັບດີໆກ່ຽວກັບສິ້ນທຸກຄົນ ບໍ່ມີກັກເນາະ ຊ່ອງນີ້ເນາະ ບອກລະອຽດເບິດເປືອກເລີຍ. ນີ້ ເອົາແບບຊີ້ມາ ດຽວຊິມາໂຄ້ງໃຫ້ເບິ່ງ. ອຸປະກອນທີ່ເຮົາຕ້ອງມີກໍຄືຊອກສອງອັນເນາະ ສອງສີ ເພາະວ່າມີສິ້ນອັນນີ້ ແລ້ວກໍໄມ້ບັນທັດໂຄ້ງເດີທຸກຄົນ ແລ້ວກໍປຶ້ມເນາະ ປຶ້ມຫົວນີ້ ເພາະວ່າຈະມີຄວາມອະທິບາຍກ່ອນໄປ ຊອກກວ້າງໆເຮັດແບບໃດ ຊອກກວ້າງໆແລ້ວເຮັດແບບໃດ ຊອກກວ້າງໆໄດ້ແລ້ວເຮັດແບບໃດ ກໍມາໂຄ້ງຫົວເນາະທຸກຄົນ. ໂຄ້ງຫົວຈະມີຢູ່ ບອກຢູ່ໃນປຶ້ມແບບຄົບເບິດເລີຍເດີທຸກຄົນເດີ ແອວເທົ່າໃດເທົ່າໃດ ເອົາໃນນີ້ເນາະ. ເຮົາກໍຈະມາຈັດກັນເລີຍ ເພາະວ່າເຮົາຈະເອົາບໍ່ທໍ່ກັນທຸກຄົນ ເອົາບໍ່ທໍ່ກັນ. ຖາກຕີນໃຫ້ມັນພຽງກັນເນາະ ແລ້ວເຮົາແທກຈາກຈຸດນີ້ເດີລົງເດີທຸກຄົນເດີ ນີ້ເດີເນາະ ແທກຈາກຕົວເທິງນີ້ລົງ. ອັນນີ້ເອົາສອງໄປປາຍ ນີ້ຂີດໄວ້ ແລ້ວກໍມາຂີດຂ້າງນີ້ເນາະ ແລ້ວກໍໂຄ້ງ. ການໂຄ້ງໃຊ້ໄມ້ບັນທັດເອົາຂຶ້ນເອົາລົງກໍໄດ້ເນາະ. ນີ້ ຕົວນີ້ເອົາລົງເຄິ່ງນິ້ວເດີ ນີ້ເຮົາກໍເບິ່ງຕາມນີ້ ແລ້ວກໍໂຄ້ງປຶບໄປເນາະ. ແອວ 26 27 ໄຊນີ້ນະ ຄົນຈ່ອຍທຸກຄົນ ຄົນຈ່ອຍ ແລ້ວກໍໂຄ້ງ. ນີ້ ຕົວນີ້ມັນຈະລົງໂພດ ກໍເວ້ຂຶ້ນຈັກໜ້ອຍ ນີ້ ແລ້ວກໍໂຄ້ງທາງໃນເນາະ ຕາມປຶ້ມເລີຍຈ້າ ນີ້ ຕາມປຶ້ມເລີຍ. ນີ້ມີບອກໃຫ້ແບບລະອຽດ ກະແທກໄປເລີຍເນາະ. ຄລິບນີ້ຖືວ່າຈະເປັນຄລິບທີ່ລະອຽດເດີ ຈະມີທັງສິ້ນທີ່ ສົມມຸດວ່າສິ້ນເກົ່າເນາະ ເຮົານຳມາແປງເຮັດແບບໃດ ກໍຈະມີໃນຄລິບນີ້ເລີຍ ລະອຽດເນາະ. ແຊໄວ້ເບິ່ງໄດ້ ຜູ້ໃດເຫັນຊ່ອງທາງໃດກໍ ນີ້ ແລ້ວກໍວິທີການໂຄ້ງຫົວສາມໄຊເນາະ ກໍຖືວ່າສຸດຍອດເລີຍ. ຜູ້ໃດເຈີແມ່ໜູຖືວ່າສຸດຍອດເນາະ. ນີ້ ໂອເຄ ແລ້ວໆ ວັນນີ້ກໍຖ້າແຕ່ໄປເຂົ້າຫົວ. ວັນນີ້ໄຊຕໍ່ໄປ ນີ້ ຕົວນີ້ແອວ 33 ທ້າຍ 35 ທ້າຍ 38 ທຸກຄົນ ເລື່ອນກັນຢູ່ 5 ນິ້ວ. ອັນນີ້ໄກແດ່ບໍ່ເປັນຫຍັງເດີທຸກຄົນເດີ ເພາະວ່າແອວເພິ່ນໃຫຍ່ເນາະ ທ້າຍເພິ່ນບໍ່ໃຫຍ່ປານໃດເດ້. ໄກກໍໄດ້ ແຕ່ຖ້າວ່າແອວ 27 28 ແມ່ນຕ້ອງໃຫ້ໄກໆເນາະ. ອັນນີ້ນະ ໃຫ້ໄກໆປະມານນີ້. ໄຊນີ້ເອົາລົງຢູ່ 3 ປາຍໆເດີທຸກຄົນເດີ ແລ້ວແຕ່ຄວາມມັກເນາະ. ເອົາລົງຢູ່ 3 ປາຍໆ ເອົາລົງຫຼາຍກໍບໍ່ແມ່ນວ່າຊິສິ້ນຊິນຸ່ງງາມເດີທຸກຄົນ ຕ້ອງໃຫ້ເຂົ້າກັບພໍດີໄຊເນາະ. ເພາະສະນັ້ນແລ້ວ ຜູ້ໃດຢາກເປັນກໍເອົາປຶ້ມໄປອ່ານໄປຮຽນເບິ່ງເດີ ຢາກມີລາຍໄດ້ເນາະ ຢາກສ້າງລາຍໄດ້. ທາງນີ້ເຮົາກໍຂີດໄວ້ຄືກັນ ແລ້ວກໍໂຄ້ງທາງຫຼັງ ໂຄ້ງທາງຫຼັງນີ້ເບິ່ງທຸກຄົນ ໃຫ້ມັນງາມໃນຕາເຮົາເນາະ. ຕົວນີ້ຈະເປັນສີໃດກໍໄດ້ເນາະ ສີດຳນີ້ ສີຊົມພູ ສີຫຍັງມັນຈະເລືອກນີ້ ເປີດອອກມາແບບຊີ້ ເຮົາກໍເຮັດຄືເກົ່າເນາະ. ນີ້ ເພາະວ່າເປັນຂ້າງດຽວກັນເດ້. ຂີດມາຈົນຮອດພີ້ແຫຼະທຸກຄົນ ເກັດໃຫຍ່ພີ້ແຫຼະ. ຮອດນີ້ແລ້ວກໍຢຸດ ແລ້ວກໍສັງເກດເບິ່ງໄມ້ບັນທັດເນາະ ຫົວມັນ ສັງເກດໄມ້ບັນທັດ ກະໃຫ້ມັນໂຄ້ງງາມໂຕນີ້ເນາະ ໂຄ້ງງາມຂ້າງນີ້ ທຸກຄົນເບິ່ງຫົວເບິ່ງຫາງມັນຄັກແນ່ ແບບຊີ້. ແລ້ວເຮົາກໍຂີດເລີຍ ນີ້ ຢາກມາແທກຄືນກໍໄດ້ເນາະ. ນີ້ມັນຍັງບໍ່ໄດ້ ບາລານກັນຈັກໜ້ອຍ. ຕໍ່ກັນຄັກໆ ມາແທກຄືນເນາະ ສົມມຸດ ໂອເຄບໍ່? ນີ້ ພຽງກັນເລີຍ ໂອເຄເນາະ. ບາດນີ້ໄປຕໍ່ຜືນທີສາມ ເດັດໆຢູ່ທ້າຍຄລິບເດີທຸກຄົນເດີ ທ້າຍຄລິບໂຕນີ້ເລີຍເນາະ ເພາະວ່າເປັນຊິ້ນຕໍ່ ແລ້ວເປັນຊິ້ນຄົ້ນຕຸ້ຍ. ຖ້າວ່າເອົາໃບຂອງມັນນີ້ມາພຽງໂຕນີ້ເນາະ ຈະເຮັດໃຫ້ໃບຂອງມັນນີ້ນ້ອຍຢູ່ພີ້ເນາະ. ເພາະສະນັ້ນແລ້ວເຮົາຕ້ອງດຶງທາງໃນອອກມາ ທຸກຄົນເຫັນບໍ່? ດຶງທາງໃນອອກມາ ເພື່ອໃຫ້ມັນປົກເກັດໜາໂຕນີ້ເນາະ. ດຶງປົກອອກມາ ເຮົາບໍ່ຢາກຕາບຫຼາຍເກີນເດ້ທຸກຄົນ. ນີ້ ປະມານນີ້ກໍຖືວ່າໄດ້ແລ້ວ ແອວ 36 35 36 ທ້າຍ 45 ເນາະ. ຈະເອົາລົງສຸດໆເນາະ 4 ຫຼື 4 ປາຍໆເດີທຸກຄົນເດີ ສຳລັບໄຊນີ້ເດີ. ຖ້າວ່າລູກຄ້າຍ່າງກົ້ມແດ່ເນາະ ຕຸ້ຍໆແດ່ ທຸກຄົນເອົາລົງ 4 ປາຍເລີຍ. ການເອົາລົງນີ້ຈະບໍ່ຄືກັນເນາະ ແຕ່ວ່າວັກທາງຫຼັງນີ້ຈະຄືກັນທຸກຄົນ ຈະເຮັດໃຫ້ມັນໂຄ້ງງາມ. ແຕ່ວ່າທາງໜ້າເນາະ ຈະຕ່າງແຕ່ທາງໜ້າ ເຮົາຈະເອົາລົງຫຼາຍກວ່າປົກກະຕິ. ແລ້ວອີກຢ່າງໜຶ່ງນີ້ ໃບຂອງມັນເຫັນບໍ່ ມັນຈະຢູ່ປະມານນີ້ ເຮົາກໍຕ້ອງຂີດຊື້ມານີ້ ແລ້ວຈັ່ງໂຄ້ງຂຶ້ນເດີທຸກຄົນເດີ. ຜູ້ໃດທີ່ເຈີຊິ້ນຄົ້ນຕຸ້ຍເນາະ ຫຼືວ່າຜູ້ໃດທີ່ແບບວ່າມີປະສົບການກ່ຽວກັບຊິ້ນຄົ້ນຕຸ້ຍເນາະ ຫຍິບງາມຫຍິບຄັກເນາະ ມາແຊແບ່ງປັນໃຫ້ກັນໄດ້ທຸກຄົນ. ການແບ່ງປັນຄວາມຮູ້ເທົ່າກັບບອກບຸນບາລະມີເນາະ ເຮົາຈະໄດ້ບຸນ ແລ້ວກໍຈະເຮັດໃຫ້ເຮົາມີຄວາມສຸກໄດ້. ນີ້ຕາມນີ້ເລີຍເນາະ ຕາມນີ້ເລີຍຈ້າ. ນີ້ ເມື່ອເຮົາເຂົ້າຫົວ ເຮົາກໍຈະເຂົ້າຕົວນີ້ໄປ ຕົວນີ້ຈະເປັນບ່ອນກາງຂອງມັນ ບ່ອນໃສ່ຂໍນ້ອຍເດີທຸກຄົນເດີ. ນີ້ຈະປະມານນີ້ ຖ້າລູກຄ້າມັກຕາບກວ້າງກໍຈັດໄປເນາະ ເຫັນບໍ່? ຝາກໄວ້ເລີຍເດີ ໃນປຶ້ມກໍຈະມີບອກໃຫ້ທຸກຄົນ ການຂີດຫົວເກັດຄົ້ນຕຸ້ຍບໍ່ ການໂຄ້ງຫົວຄືແນວນີ້ແຫຼະເນາະ ການເຂົ້າຫົວແມ່ນຫຍັງຕ່າງໆ ກໍຈະລະອຽດ ແບບເປຍໆ ເຂົ້າໃຈງ່າຍ ເປັນໄວເນາະ. ສຸດຍອດ ສົນໃຈສັ່ງໄດ້ເດີ ເບີໂທ 02078158954 ເນາະ ເປັນເບີວັອດແອັບທຸກຄົນ. ນີ້ປຶ້ມກໍຈະມີເອົາຖົງຢາງຖົມແບບນີ້ກັນນ້ຳເນາະ ແລ້ວກໍຈະໜາ ມີ 60 ກວ່າໜ້າທຸກຄົນ ເກືອບ 70 ໜ້າເດີ. ບາງຄົນກໍຖາມວ່ານ້ອຍຫຼືຫຼາຍເນາະ ກໍປະມານນີ້.